ແລະ ມາຕໍ່ກັນຢູ່ໃນ EP ນີ້ ກໍຖືວ່າເປັນ EP ທີ 3 ຫຼັງຈາກຂ້ອຍມານອນຢູ່ບໍລິເວນນ້ຳຕົກຕາດເຊພະ ພໍແຕ່ວ່າຕື່ນມາພວກຂ້ອຍກະມາດັງໄຟເນາະ ເພື່ອວ່າຊິຕົ້ມນ້ຳກິນກາເຟ ແລະ ເພື່ອລໍຖ້ານ້ຳກາເຟຮ້ອນ ແລະ ຂ້ອຍມີກິດຈະກຳທີ່ຈະໄປເຮັດ ແຕ່ມັນຊິເປັນກິດຈະກຳແນວໃດ ໄປເບິ່ງນຳກັນ. ຂ້ອຍກໍບໍ່ຮູ້ຄືກັນວ່າ ຕອນທີ່ເຂົາເຈົ້າມາຫຼິ້ນນ້ຳຕົກຕາດເຊພະນີ້ນະ ເຂົາຖືຂອງກິນຂອງຢາກ ຫຼືວ່ານ້ຳດື່ມ ເປັນເຫຼົ້າເປັນເບຍບໍ ເຂົາຖືມານີ້ບັກໜັກໆເດ້ນະ ເຂົາຍັງຖືລົງມາໄດ້ຫັ້ນນະ. ແຕ່ວ່າບັດເຂົາກິນແລ້ວ ມັນເບົາແມ່ນບໍ່ເນາະ ມັນເຫຼືອພຽງຕຸກ ເຫຼືອພຽງກະປ໋ອງ ມັນກະເບົາກວ່າເກົ່າເນາະ ມັນບໍ່ມີນ້ຳເລີຍ ແຕ່ພັດກັບຖືຂຶ້ນເມືອບໍ່ໄດ້. ຫຼາຍໆຈຸດຢູ່ບໍລິເວນເຊພະນີ້ນະ ອ້າຍວິໄລທອງເພິ່ນກໍບອກວ່າເພິ່ນໄດ້ຕິດປ້າຍຫ້າມຖິ້ມຂີ້ເຫຍື້ອ ແລະກະຮັກສາຄວາມສະອາດຈົບງາມນຳກັນ. ແລະຂ້ອຍກະຂໍເຊີນຊວນເດີທຸກຄົນ ຜູ້ໃດທີ່ວ່າເບິ່ງຄລິບຂ້ອຍຢູ່ ຫາກວ່າມາຫຼິ້ນຕາດເຊພະ ກະຂໍໃຫ້ເປັນນັກທ່ອງທ່ຽວທີ່ພັດທະນາແລ້ວເນາະ ມີຈິດສຳນຶກຮັກທຳມະຊາດ ຮັກບ້ານເກີດເມືອງນອນ ບໍ່ທຳລາຍສະຖານທີ່ທ່ອງທ່ຽວຂອງເຮົາ ດ້ວຍການຖິ້ມຂີ້ເຫຍື້ອ ຫຼືວ່າສິ່ງເສດເຫຼືອທີ່ເຮົານຳມານີ້ນະເນາະ ຄວນຮັກສາ ແລະກະເກັບມ້ຽນເປັນບ່ອນ ເພື່ອວ່າມັນຈະສະດວກຢູ່ໃນການຮັກສາອະນາໄມເດີທຸກຄົນເນາະ. ສຳລັບ EP ນີ້ເນາະ ການເດີນທາງມາເມືອງສະໜາມໄຊ ກະຖືວ່າຈົບລົງພໍດີ ເປັນຄລິບທີ່ຂ້ອຍປະທັບໃຈຫຼາຍ. ນອກຈາກຂ້ອຍໄດ້ມາຢາມອ້າຍຮັກແລ້ວ ກະຍັງໄດ້ມາສຳຜັດກັບທຳມະຊາດແບບທີ່ຫຼາຍຄົນນີ້ຄືຊິບໍ່ເຄີຍມາ ມານອນຟັງສຽງນ້ຳຕົກຕາດແບບໃກ້ຊິດ ຈ້ຳສຸດເລີຍ. ສຽງນ້ຳຕົກນີ້ແບບດັງຊາສະໜັ່ນ